ພີ່ນ້ອງເນາະ. ຂອງດີແຫຼະ. ຂອງດີບໍ່? ອໍ ບໍ່ແນ່ໃດ ກ່ອງສຸ່ມບາງເທື່ອມີດີແດ່ ບໍ່ດີແດ່. ມີດີແຫຼະ. ມີດີບໍ່? ມີ. ໂອ້ ເຈົ້າຮູ້ບໍ່? ຮູ້. ໂອ້ ຂ້ອຍເຫັນແລ້ວ ຂ້ອຍນຳ. ເຈົ້າເຫັນແລ້ວ? ມີ. ເອົ້າ ກໍບໍ່ແມ່ນກ່ອງສຸ່ມແລ້ວຊັ້ນເນາະ. ລອງເບິ່ງ ມັກບໍ່? ໂອ້ ຕົກຂຸມ. ໂອ້ຍ ໃຜມາຂຸດໄວ້ນີ້? ເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກໍ ປາດໂທ້ ກ່ອນອື່ນກໍກັບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ພົບເຈີກັນມື້ນີ້ກໍຢູ່ທາງບ້ານນ້ອງນ້ຳ ພີ່ນ້ອງເອີຍ. ໂອ້ ເພິ່ນເວົ້າອີຫຍັງກັນເດ້ນີ້ ກັ້ນໆໆຢູ່ເນາະ ພີ່ນ້ອງເອີຍ. ຂຶ້ນໄປເບິ່ງນຳລຸງໜວດກັບບ່າວຍາວກ່ອນ ພີ່ນ້ອງເອີຍ. ອຶບ ມັນຄືລົດກະແຈ. ອຶບ ຕາມເຂົາວ່າ ກັບນ້ອງນ້ຳນີ້ນະ ແຕ່ເຮົາກໍເຂົາຈັດໄດ້. ເອົາ ສຳບາຍດີເດີເບິດທຸກຄົນເນາະ. ໂດຍ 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 ສຳບາຍດີເດີ. ກໍຢ່າເພິ່ນແຫຼະ ເພິ່ນເອົາຜູກອູ່ຕາມຜູ້ນອນ. ເຮັດເຮືອນຕາມໃຈຜູ້ຢູ່. ເອີ ເຮັດເຮືອນຕາມໃຈຜູ້ຢູ່. ເຮັດເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນ. ແນວໃດເພິ່ນຊິກັ້ນແນວໃດນະ? ກັ້ນ ຄືເວົ້າງ່າຍໆ ປະຕູຢູ່ນີ້. ປະຕູຢູ່ນີ້. ໂອ້ ຊິເຮັດແບບຄ້າຍໆ ຄືເຮືອນສາວມອນ ແມ່ນບໍ່? ແມ່ນ ບໍ່ແມ່ນ. ຮະ? ກັ້ນສອງຫ້ອງນີ້ວ່າໄດ. ຮະ? ກັ້ນສອງຫ້ອງທີ່ເຫຼືອນີ້ປ່ອຍໂລ່ງ. ເອົ້າ ເຮືອນສາວມອນກັບປະຕູຢູ່ຊີ້ ແລ້ວກໍກັ້ນພຸ້ນ. ຕອນນັ້ນເຮືອນສາວມອນກັ້ນເປັນຕົວແອວ. ອໍ ອັນນີ້ກັ້ນແບບເປັນຕົວໄອຕົວດຽວເລີຍ ບໍ່ ຕົວໄອ ໂຕ ເວົ້າງ່າຍໆ ກັ້ນ 6 ແມັດຄູນ 3 ແມັດເນາະ. ທາງເຈົ້າຂອງເຮືອນເພິ່ນບໍ່ຢາກໄດ້ແນວນີ້ນະ? ອໍ ໃຊ່ ອັນນີ້ ນັ້ນເນາະ ໝ່ອງເຈົ້າຢູ່ເນາະ ໄປລຸກພາຍ່າງເບິ່ງລຸກ ກັ້ນແບບໃດ. ເຮືອນເຈົ້າມີຮູ ເຈົ້າຮູ້ລາວຈັກແມັດ? ບໍ່ແມັດ. ເອີ ໂທລະສັບໃຜນະ? ໂອ້ ຫ້ອງຢູ່ນີ້ຄືກັນເນາະ ຫ້ອງຢູ່ນີ້. ເອີ ເຈົ້າຊິເອົາຫ້ອງໃດ ຫ້ອງເຈົ້າຢູ່ໝ່ອງໃດຊະ? ເດີພີ່ນ້ອງ ໃຫ້ທາງພີ່ນ້ອງເບິ່ງທາງກວ້າງເນາະ. ຄືທາງນີ້ກໍໂລ່ງບໍ່ລຸງ? ໂລ່ງ ນີ້ ນີ້ ຄືຈາກນີ້ເດີພີ່ນ້ອງເດີ ເສົາກາງເນາະ ເສົາກາງເປີບ ອັນນີ້ ບັດນີ້ຈາກນີ້ໄປຫາບ່າວຍາວເດີພີ່ນ້ອງເດີ ໝ່ອງບ່າວຍາວນັ່ງເນາະ ປັບ ແລ້ວກະມາໃສ່ເສົານີ້ ໃສ່ເສົາກາງ ໃສ່ເສົາໂຕນີ້ບໍ່? ນີ້ໆ ເສົານີ້ພີ່ນ້ອງ. ອໍ ລຸງ ເສົາໂຕທີສາມ ຫຼື ທີສອງ? ຄືເອົາງ່າຍ 6 ແມັດຄູນ 3 ແມັດນະ. 6 ແມັດຄູນ 3 ແມັດ. ແມ່ນ ກັ້ນ ຊິກັ້ນເປັນສາມຫ້ອງບໍ່? ກໍສອງຫ້ອງນີ້ກໍຍັງວ່າ. ໂອ້ ໄອ້ໂຕນີ້ຄືເຮັດເປັນຫ້ອງໃຫຍ່ເລີຍ. ຫ້ອງກັ້ນເທົ່ານີ້. ຫ້ອງນີ້ແມ່ນກັ້ນນີ້. ເອົາບ່ອນນີ້. ແມ່ນ ບ່ອນນັ້ນ. ແມ່ນ. ອໍ ນີ້ເອີ້ນວ່າຫ້ອງນ້ຳ ຫ້ອງພໍ່ແມ່. ແມ່ນ. ອໍ ທີ່ເຫຼືອປ່ອຍໂລ່ງໃສ່ໄມ້ພະນັງ ເລີຍທີນີ້. ໂອ້ ໃສ່ໄມ້ລູກ ໃສ່ລູກຕິ່ງອ້ອມເລີຍ. ສອງຫ້ອງນັ້ນກັ້ນ ຫ້ອງນີ້ກັ້ນ ທາງນັ້ນໂລ່ງເລີຍ. ໂລ່ງເລີຍ ໂລ່ງອ້ອມເຮືອນ ໂລ່ງອ້ອມ ອ້ອມໄປໃນນີ້. ແມ່ນ. ອໍ ແລ້ວຊິນອນອວຍຫົວໄປທາງໃດບັດນີ້? ອວຍຫົວຂຶ້ນເທິງພຸ້ນ. ແມ່ນ. ປ່ອຍໄວ້ກໍໄດ້ດອກ ປ່ອຍແບບນີ້ກໍໄດ້. ຈະໄດ້ 3 ແມັດ ຈະໄດ້ຄົນເຮົາບໍ່ຮອດດອກ. ມີແຕ່ ໂດຍ ປາຍ. ໂດຍ ເນາະ ບໍ່ໄດ້ເຮັດຄືເຮືອນນ້ອງໄຊບໍ່? ຕ່າງເນາະ. ຕ່າງເລີຍ ເຂົາພັດທະນາຊື່ນະ. ນີ້ຄືວ່າເດ້. ອໍ ເອົາງ່າຍ ຄຳກັ້ນຈັ່ງຊີ້ກໍບໍ່ເປືອງໄມ້ແຜ່ນໂຊລາພີ່ນ້ອງ. ໂດຍ ໃຊ້ງົບປະມານໜ້ອຍ. ແມ່ນ ຄັນປ່ອຍໂລ່ງເລີຍເນາະ. ເນາະ. ເພາະວ່າມັນໜ້ອຍດຽວເດ້ນີ້ພີ່ນ້ອງເອີຍ. ນີ້ວ່ານີ້ນີ້ ມີແຕ່ກັ້ນໄອ້ ນີ້ກັ້ນ ກັ້ນນີ້ຊື່ໆ ທີ່ເຫຼືອໃສ່ລູກຕິ່ງໂລ່ງລົດເລີຍ ອ້ອມພີ້ເລີຍເນາະ. ແມ່ນ. ອໍ ໂດຍ ຖືວ່າປະຢັດງົບປະມານຕົວນີ້. ກະບໍ່ເປືອງໄມ້ໂຊລາເນາະ. ເລື່ອງງາມຊິໄດ້ນີ້ ບໍ່ເຄີຍບໍ່ເວົ້າໄດ້ພີ່ນ້ອງເນາະ. ແລ້ວແຕ່ເພິ່ນຜູ້ມັກເນາະ. ຄືພີ່ນ້ອງເອີຍ ເພິ່ນບອກວ່າຊິກັ້ນຫ້ອງນີ້ເນາະ ຫ້ອງທີ່ສ້າງເພິ່ນເລີຍ. ໃສ່ແປ້ນກ່ອນເນາະ ຈັ່ງໃສ່ ໃສ່ອີ່ຫຍັງເພິ່ນເອີ້ນນະ ໃສ່ໄອ້ ເຮົາຊິໃສ່ບານປະຕູຫັ້ນນະ ໃສ່ວົງກົບ. ແມ່ນ ສອງບານນີ້ ວົງໜຶ່ງສອງບານ. ເອົ້າ ບໍ່ໄດ້ກັ້ນ ຄືໃສ່ປະຕູ ເຂົາ ນີ້ເລີຍໃສ່ປະຕູໃຫຍ່ເລີຍ ປະຕູໃຫຍ່ ວົງໜຶ່ງມີສອງບານນັ້ນເດ້. ເອົ້າ ບໍ່ ອັນນີ້ ແອ້ມຝາເລີຍ ແອ້ມຝາເລີຍ ໃສ່ປ່ອງຢ້ຽມ. ແອ້ມນະ ແອ້ມຢູ່ ແຕ່ວ່າ ປ່ອຍໂລ່ງຍາວຕົວນີ້ ໂລ່ງຍາວເລີຍຕົວນີ້. ອໍ ໂອ້ຍ ຕົວນີ້ໃສ່ວົງໃຫຍ່ ເຂົ້າໃຈກັນໄດ້ພີ່ນ້ອງ. ໂດຍ ໂດຍ. ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວ. ຖືນີ້ກໍແອ້ມຄືກັນເນາະ ປະຕູໃຫຍ່ຢູ່ນີ້ ສອງຫ້ອງນະ ກັ້ນ ກັ້ນ ເທີດນີ້ປ່ອຍໂລ່ງເລີຍ. ອໍ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ ບໍ່ຄິດວ່າກັ້ນແຕ່ຫ້ອງນັ້ນພີ່ນ້ອງ ລຸງຫຼອດກໍງົງຢູ່ວ່າເປືອງໄມ້ເນາະ ແຕ່ທີ່ຄືກັ້ນ ກໍຄືເກົ່າກັບເຮືອນນ້ອງໄຊນັ້ນແຫຼະ. ໂດຍ ຄ້າຍໆກັນແບບນີ້ ຄ້າຍໆກັນເນາະ ນ້ອງຊື່ ກໍຄືກັນກັບເຮືອນນ້ອງໄຊຫັ້ນແຫຼະພີ່ນ້ອງເອີຍ. ຄືນີ້ກໍຄືກັນ ນີ້ແຫຼະ ຄືເກົ່າ ແມ່ນບໍ່? ຄືເຮືອນນ້ອງໄຊບັດເຮັດຫ້ອງໄປຈັ່ງຊີ້ ຕັດໄປໝົດເລີຍ. ຄືໃນນີ້ກໍໄດ້ແອ້ມຝາຄືເກົ່າ ແອ້ມຝາຄືເກົ່າ. ເອົາ ກໍວ່າຫຼຸດເນາະ ກໍບໍ່ຫຼຸດຄືເກົ່າ. ໂດຍ ຄຳດຽວນັ້ນແຫຼະ ຄືເກົ່າພີ່ນ້ອງ. ໃຊ່ ເວົ້າແລກໆ ຊ່າງເພິ່ນບັດຂຶ້ນມາ ເພິ່ນບັດເວົ້າເລື່ອງແຕ່ພຸ້ນເນາະ. ຄືປ່ອຍລ່ວງ ໝາຍເຖິງວ່າ ໃຊ້ຊ່າງມາຈັກຄົນມື້ນີ້? ສີ່ ຜູ້ໜຶ່ງໄປບ້ານດົງເລີຍ. ໂອ້ ຜູ້ໜຶ່ງໄປບ້ານດົງ. ບັນໄດກໍໄວ້ຂ້າງນີ້ເນາະ ເຮືອນນ້ອງນ້ຳເພິ່ນ. ໜາຄັກຢູ່ເນາະ ແປ້ນປູນີ້ກະ ໜາບໍ່ສະເໝີຊ່ຳນະ. ແມ່ນ ເພາະວ່າເພິ່ນບໍ່ໄດ້ເຂົ້າໂຮງເລື່ອຍເນາະ ໄມ້ນີ້. ທຳໄມມັນຄົດແບບນີ້ລະ ຄ່ອຍແອບໄດ້. ໂດຍ ແຕ່ເຂົາເລື່ອຍບັນນາ 21 ໂດຍ ໜ້າ 19 ຕົວນັ້ນແຫຼະ ຍອມ ຂຶ້ນໆ ລົງໆ ເນາະ. ແມ່ນ ໄປໄດ້ກໍບໍ່ໄດ້. ແມ່ນໆ ບໍ່ ຄົດຊື່ໄດ້. ແມ່ນ ອັນນີ້ກໍບໍ່ຕິພີ່ນ້ອງເອີຍ ເພາະວ່າເປັນນຳໄມ້ມາເນາະ. ເບິ່ງຄວາມໜາຄວາມບາງ ໂຕວ່າ 3 ເຊັນກໍມີ ເຊັນເຄິ່ງກໍມີ. ແມ່ນ ເພາະວ່າ ເຊັນປາຍນັ້ນ ເພິ່ນໃຊ້ຈັກສະຕີນຕັດຜ່າເນາະ ຂຶ້ນໆ ລົງໆ ພີ່ນ້ອງ. ເຊັນເຄິ່ງ ເນາະ. ຖ້າມີຕົວນີ້ 2 ເຊັນ 3 ເຊັນນີ້ ມັນບໍ່ເທົ່າກັນ. ເບິ່ງຕາ ເນາະ. ໄວຢູ່ເນາະ ຖືວ່າໄວເລີຍພີ່ນ້ອງເອີຍ ເພິ່ນເຮັດເຮືອນຫຼັງນີ້ໄວພີ່ນ້ອງເອີຍ. ຍໍມື້ວັນສຸກເນາະ ວັນເສົາ ຍໍມື້ວັນເສົາເນາະ. ມື້ນີ້ກໍວັນອັງຄານ ສີ່ ຫາຊິໄດ້ສີ່ມື້ນີ້ເນາະ. ແມ່ນ ສີ່ມື້ນີ້ພີ່ນ້ອງ ໂອ້ ໄວເດ້. ຂຶ້ນ ກວຍນີ້ບໍ່ມີຕີງພີ່ນ້ອງເອີຍ ຄືເຮືອນນ້ອງໄຊຈັບກວຍລຸງເລັງ ລຸງເລັງ. ເພິ່ນເຮັດແໜ້ນດີພີ່ນ້ອງເອີຍນີ້. ຂຶ້ນມາຫາເຈົ້າ. ຈັກສະຫວັນ ໝ່ອງຊົນໆ ນີ້ ເອົາສະຫວ່ານເຈາະກ່ອນເນາະ ມັນຈັ່ງບໍ່ແຕກ. ເພິ່ນປູແຈບງາມດີພີ່ນ້ອງເອີຍ ຕິດກັນດີຢູ່ເນາະ. ຫັກມາມັນບໍ່ເທົ່າກັນ. ໂດຍ ໂອ້ ຖືວ່າເພິ່ນກະອັນນັ້ນຢູ່ເດ້ພີ່ນ້ອງເອີຍ ຕົວໃດນັ້ນເພິ່ນກະຮ້ອງຂຶ້ນເອົາໃຫ້ນຳເນາະ ຖືວ່າໂອເຄຢູ່. ປູຮຽບຮ້ອຍ ຍັງເອົາກົກໄມ້. ໂດຍ ຄ່ອຍເດ້ອ້າຍຊ່າງ. ແລ້ວ ແລ້ວບໍ່ປູມື້ນີ້? ບໍ່ແລ້ວແລ້ວ. ບໍ່ແລ້ວເນາະ. ສອງມື້ແລ້ວ. ອໍ ມີແຕ່ສອງ. ໂດຍ ໂດຍ ຖືວ່າເພິ່ນເຮັດລະອຽດດີເດ້ພີ່ນ້ອງເອີຍ ເພິ່ນມີຕົວລຶງເຂົ້າອີກນີ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ມາດຕະຖານ ມາດຕະຖານ ແບບຢາກໄດ້ຕິດຊ່ຳໃດກໍໄດ້ເນາະ ເອົາແບບ ຍອມກັນ ເອົາແບບໄອ້ປ້ອນຫຍັງລົງບໍ່ໄດ້ເລີຍພີ່ນ້ອງເອີຍ. ເຂົາເລີຍບົນໜ້າ 19 ໂດຍ ໜ້າ 21 ມັນ ໂອ້ ຍອມກັນ. ບໍ່ໄດ້. ຄັກໆໆໆ ພີ່ນ້ອງເອີຍ ໂອ້ ທາງອ້າຍເພິ່ນມີຕົວປັບອັນນີ້ເຂົ້າອີກເນາະ. ໄມ້ຄົດຊື່ບໍ່ຢ້ານດອກ. ຄັກໆ ເຢັນກໍເຢັນບໍ່ຫັງ. ເຢັນ. ເປັນໄມ້ລິບເນາະ. ພີ່ນ້ອງເອີຍ ຫຍັບເຂົ້າ ຫຍັບເຂົ້າ ເອົາຊ່ຳໃດ ເອົາດີຊ່ຳໃດ ເອົາແບບຊິດໆເດີເນາະ ມັກແບບໃດພີ່ນ້ອງເອີຍ. ນ້ອງນ້ຳເພິ່ນດຶງແປ້ນຂຶ້ນມາແລ້ວພີ່ນ້ອງ. ໂທ້ເນາະ. ມາດຕະຖານນີ້ເນາະ. ໂອ້ ພີ່ນ້ອງເອີຍ. ແບບເຮັດເຮືອນ ເຮືອນກໍ່ແບບເຮືອນດິນກັບເຮືອນໄມ້ນີ້ ເຮັດເຮືອນຕົວໃດງ່າຍອ້າຍ? ເຮືອນດິນເນາະ. ງ່າຍ ຕົວນັ້ນຊ້າ ຕົວນັ້ນຊ້າເນາະ. ຕ້ອງປະສົມປູນອີ່ຫຍັງຢ່າງເນາະ. ເຫຼັກນີ້ງ່າຍ ອໍ ໄວ ມັນຊັດ ມັນຊື່ເດ້. ໃສ່ໂຄງເຫຼັກນີ້ງ່າຍ ງ່າຍ. ອໍ ໂຄງໄມ້ມັນ ແບບມັນນັ້ນໂລ ແບບເຄື່ອງເຊື່ອມເຄື່ອງຫຍັງເຈົ້າກໍມີເບິດ ຄົບເບິດບໍ່? ມີ. ໂອ້ ຖືວ່າມີຄົບເບິດເນາະ ທັງອ້າຍຊ່າງເພິ່ນ ພີ່ນ້ອງເອີຍ. ຕົວນັ້ນແຮງງ່າຍ ມັນຊື່ເດ້ ເຮົາເອົາອອກມາ ເຮົາບໍ່ຕ້ອງລັດ ບໍ່ຕ້ອງຫຍັງເນາະ. ແມ່ນ ຕົວນີ້ ໂອ້ ມີແຕ່ວ່າແທກຄວາມສັ້ນຄວາມຍາວ ແລ້ວກະໃສ່ເລີຍ. ພີ່ນ້ອງເອີຍ ເນາະ. ໃຫຍ່ບໍ່? ຮ້ອນບໍ່ອ້າຍ? ຮ້ອນແຫຼະເນາະ. ເອັບ ບາດເຮົາມາເບິ່ງໄຟບາດນີ້ ເບິ່ງເຮືອນບາດນ້ອງລາວບາດ. ຮະ? ມັນໜາລອຍນີ້ຕົວນີ້ ພໍແຫ້ງເປັນກົບອີກ. ໂດຍ ເປັນກົບອີກ ເປັນກົບພູເຂົາ. ໂອ້ ແປ້ນບໍ່ສະເໝີນີ້ຂຶ້ນຊາ. ໂດຍ ຍາກນຳແປ້ນບໍ່ສະເໝີເນາະ. ໂອ້ ເສັ້ນເຄິ່ງກໍມີ 3 ເສັ້ນກໍມີແປ້ນ. ໂດຍ ໂດຍ ລຸງນວດຍື່ນໄມ້ຂຶ້ນມາເນາະ. ໂອ້ ແມ່ນເດືອແລ້ວບໍ່? ເມື່ອຍບໍ່ນ້ອງນ້ຳ? ບໍ່ເມື່ອຍ. ໂອ້ ດີໃຈເນາະ. ເມື່ອຍກໍອົດ ເມື່ອຍກໍອົດເອົາເລີຍ. ເມື່ອຍກໍເມື່ອຍ ອົດເອົາເລີຍ. ເມື່ອຍ ເມື່ອຍກໍດີໃຈນຳເນາະ. ເມື່ອຍຢູ່ ແຕ່ກໍມີຄວາມສຸກ ພີ່ນ້ອງເອີຍ. ໂອ້ ລຸງໜວດມາເປັນຊ່າງແລ້ວບໍ່? ໂອ້ ກົບລາວໂຕນີ້ຄືນ້ອຍຄັກແທ້ວະ ກົບບໍ່ນີ້ກະ ໂອ້ ມີແຕ່ວ່າ ນ້ອຍໜຶ່ງເນາະ ອ້າຍອອກມາກ່ອນ ໃນຊ່ວງນີ້ເຂົາເອົາມາ ດຽວດີໃຈນຳນ້ອງເດີເນາະ ແລ້ວກໍຖາມນຳໝູ່ນຳຄູ່ກ່ອນວ່າເລື່ອງແລ່ນສະຫຼາດໃຜເປັນຄົນຮັບ ເພິ່ນກົບເບິດທັງສອງຝັ່ງເລີຍບໍ່ແປ້ນນີ້ນະ? ຝັ່ງດຽວເນາະ ໄຫວແລ້ວ ອຶບ ຂ້ອຍກໍມາຢູ່ຮົ່ມພີ້ແຫຼະ ຂ້ອຍກໍບັດນີ້ ຕິດຄຸກ ແກງເປັນບໍ່? ແກງເຮັດເມນູໃຫ້ໃສ່ ອັນບຸງແນ່ລະໃໝ່ ອຶບ ອຶບ ໄດ້ເປີດແລ້ວສຸດຍອດແລ້ວເລີຍ ຮ້ອນແດດອີ່ຫຼີ ຮະ ຮ້ອນບໍ່? ໂດຍ ສູດເພິ່ນຕ້ອງເອົາໄອ້ຫົວຕະປູຕອກ ໂອ້ ດີເນາະ ລະອຽດດີນະເພິ່ນເຮັດ ພີ່ນ້ອງເອີຍ ແບບຫົວຕະປູນີ້ກະບໍ່ໃຫ້ໂພ້ຂຶ້ນເລີຍ. ເນາະ ໃກ້ແລ້ວ ໃກ້ແລ້ວ ໃກ້ຊິເປັນຈິງແລ້ວ ດີມົກດີໃຈນຳເນາະ ທີ່ຊິໄດ້ເຮືອນງາມໆຢູ່ແລ້ວ ທາງນ້ອງນ້ຳເພິ່ນບາດນີ້ພີ່ນ້ອງ. ໄດ້ຂຶ້ນຫຼັງຄາກ່ອນ ໃຊ່ຢູ່ ຂຶ້ນຫຼັງຄາ ມີທາງເພິ່ນມາແຈ້ງຫຍັງແດ່ແລ້ວ ນ້ອງນ້ຳ ໄອ້ທາງເຮືອນເຈົ້ານີ້ ບໍ່ຮູ້ ອໍ ເນາະ ໄມ້ໂຊລົງໂຊລານີ້ ມີທາງໃດໄດ້ມາແຈ້ງ? ໄມ້ໂຊລົງໂຊລາ ບ່າວລາວ ບ່າວລາວເນາະ ໂດຍ ອໍ ໄມ້ໂຊລານີ້ທາງອາຈານລາວເນາະ ໂດຍ ອໍ ລາວຮັບໄມ້ໂຊລາເນາະ ບົງກົບນີ້ເປັນທາງບ່າວຕູນເນາະ ໂດຍ ເພິ່ນເອົາມາແຫຼະເນາະ ໂດຍ ເອົາມາແຕ່ເຊົ້ານີ້ເນາະ ໂດຍ ເຊົ້າ ໂດຍ ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ ກິນແລ້ວເນາະ ໂດຍ ກິນກັບຫຍັງ? ຕຳໝີ່ ຕຳໝີ່ ໂດຍ ກິນເຂົ້າກັບຕຳໝີ່ ໂດຍ ໂອ້ ນ້ອງນ້ຳດຽວເບິ່ງຜູ້ ພີ່ນ້ອງເອີຍ ຈັກເພິ່ນເຮັດຫຍັງຜູ້ ກຳລັງແກະກ່ອງສຸ່ມຢູ່ພີ່ນ້ອງເອີຍ ບ່າວລີເອົາກ່ອງສຸ່ມມາໃຫ້ ຈັກເອົາມາໃຫ້ໃຜເນາະ ບ່າວລີວ່າມີກ່ອງສຸ່ມພີ່ນ້ອງເອີຍ ຂອງດີແຫຼະ ຂອງດີບໍ່? ອໍ ບໍ່ແນ່ໃດ ກ່ອງສຸ່ມບາງເທື່ອມີດີແດ່ ບໍ່ດີແດ່ ມີດີແຫຼະ ມີດີບໍ່? ມີ ໂອ້ ເຈົ້າຮູ້ບໍ່? ຮູ້ ອໍ ຂ້ອຍເຫັນແລ້ວຂ້ອຍນຳ ເຈົ້າເຫັນແລ້ວ? ມີ ເອົ້າ ກໍບໍ່ແມ່ນກ່ອງສຸ່ມແລ້ວຊັ້ນເນາະ ເຫັນແລ້ວກໍບໍ່ແມ່ນກ່ອງສຸ່ມແລ້ວເນາະ ເພິ່ນເຮັດຄັກແລ້ວເນາະ ກົບຕາມອີກໃຫ້ມັນພຽງເລີຍ ຄັກເນາະ ດີມົກດີໃຈນຳທາງນ້ອງນ້ຳເພິ່ນພີ່ນ້ອງ. ໄປ ລົງໄປລຸ່ມພຸ້ນ ສຽງມັນດັງ ໃຫ້ເພິ່ນເຮັດວຽກກ່ອນ. ກັ້ນຄ້າຍກັນແຫຼະພີ່ນ້ອງເອີຍ ຫ້ອງກັນເນາະ ອຶບ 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 ບາດນີ້ຝຸ່ນຜຸໃສ່ເດ້ ເອົາພີ່ເນາະ ທາງນີ້ກໍແອ້ມເບິດຝາເນາະ ທາງໄອ້ ແມ່ນ ທາງໄອ້ຊ່າງເພິ່ນເວົ້ານະ ໂດຍ ກັ້ນຄ້າຍໆກັນນັ້ນແຫຼະ ກັບເຮືອນນ້ອງໄຊພີ່ນ້ອງເອີຍ ແຕ່ວ່າ ມັນຕ່າງ ທາງ ນ້ອງນ້ຳເພິ່ນຊິເອົາຫ້ອງ ມັນຕ່າງຫ້ອງ ປິ່ນໄປທາງນັ້ນຊື່ໆ ໂດຍ ແຕ່ວ່ານ້ອງໄຊນີ້ຫ້ອງທາງນີ້ ແຕ່ວ່າກັ້ນຄືກັນເບິດ ຝາປິດຝາຄືກັນເບິດພີ່ນ້ອງ. ປາໄມ້ຊະລານີ້ທັງບ່າວລາວເນາະ ບ່າວລາວພີ່ນ້ອງເອີຍ ອາຈານລາວເຮົານີ້ແຫຼະ ໂອ້ ໄມ້ວົງກອບວົງກົບກັບພີ່ນ້ອງເອີຍ ມາເບິດລະ ວົງກົບ ຕໍ່ຕູ້ນະມາມື້ເຊົ້ານີ້ເນາະ ວົງກົບກັບພີ່ນ້ອງເອີຍ ມາແລ້ວ ຍັງເຫຼືອແຕ່ບານບັດນີ້ ບານນີ້ມີທັງໃຜຮັບ ບໍ່ຮູ້ອີກແລ້ວ ບານປະຕູປິດເປີດຫັ້ນເດ້ ບານປະຕູ ທາງບ່າວຕູນ ທາງບ່າວຕູນບໍ່? ໂດຍ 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 ເອົາຊະເນາະ ດີມົກດີໃຈນຳ ເສື້ອກໍບໍ່ໃສ່ເນາະ ບໍ່ຮ້ອນບໍ່? ມື້ຮ້ອນນີ້ໃສ່ເສື້ອຈັກໂຕມື້ນີ້? ໄດ້ຫຼາຍໂຕຢູ່ດອກເນາະ. ບັນໄດເພິ່ນກໍເຮັດໃຫ້ຂຶ້ນນະ ເມື່ອວານນີ້ປີນໃນຕົ້ນເສົາຂຶ້ນເນາະ ມື້ນີ້ໄດ້ບັນໄດຂຶ້ນແລ້ວມື້ນີ້. ໄປເອົາຂະໜົມໃຫ້ທາງນ້ອງນ້ຳເພິ່ນກ່ອນຊະພີ່ນ້ອງເອີຍ. ຢູ່ນີ້ຖ້າເດີແປັບໜຶ່ງເດີ. ພີ່ນ້ອງ ຊື້ແຊນວິດມາໃຫ້ທາງນ້ອງນ້ຳເພິ່ນພີ່ນ້ອງເອີຍ ຂະໜົມແຊນວິດໄວ້ກິນກັບນົມຕອນເຊົ້າເນາະພີ່ນ້ອງເອີຍ. ແຕ່ບໍ່ຮູ້ ແຕ່ນົມບໍ່ໄດ້ຊື້ພີ່ນ້ອງເອີຍ ມີແຕ່ຂະໜົມແຊນວິດເນາະ. ແຊນວິດ ຂະໜົມ ເຄີຍກິນຢູ່ບໍ່ແບບນີ້? ມີໄສ້ໃຫ້ ຂອບໃຈເດີ. ໂດຍ ແຊບບໍ່? ແຊບແຫຼະ ກິນເບິ່ງດູຫະ ແຊນວິດເດ້ ກິນກັບນົມ ກັບກາເຟ ແຊບພີ່ນ້ອງ. ລອງເບິ່ງ ມັກບໍ່? ໂອ້ ຕົກຂຸມ ໂອ້ຍ ໃຜມາຂຸດໄວ້ນີ້? ຂ້ອຍໄດ້ຂຸດ. ເຈົ້າຂຸດເຮັດຫຍັງນີ້ນະ? ເຈົ້າຊິເຮັດຫຍັງນີ້ນະ? ຂຸດຕໍ່ຄົນ. ຮະ? ຢ້ານຄົນຂີ້ລັກ. ຢ້ານຄົນຂີ້ລັກ. ແມ່ນ. ຂຸດໄວ້ອັນໃຫ້ຄົນລົມນີ້. ແມ່ນ. ໂອ້ຍເນາະ. ໂອ້ຍ ຢ່າເຮັດສວນ. ຊິເຮັດສວນ. ແມ່ນ. ອໍ ໃຄຢູ່ ຊິເຮັດສວນເນາະ ວ່າໃຫ້ຄົນຂີ້ລັກ. ກັດໃຫ້ມັນຮອດໄສ້ໃນມັນ ແຊບບໍ່? ນິ້ມບໍ່? ນິ້ມບໍ່? ນິ້ມ. ເຈົ້າເຄີຍກິນບໍ່ນີ້? ບໍ່ເຄີຍ. ບໍ່ເຄີຍ. ຢູ່ໄທນີ້ຂ້ອຍມັກກິນເດ້ຂະໜົມ ກິນຕອນເຊົ້າພີ່ນ້ອງເອີຍ ກິນກັບນົມ ກິນກັບກາເຟ. ເນາະ ຮ້ອນອີ່ຫຼີເນາະ. ໂດຍ ຮ້ອນມື້. ເອົາຊັ້ນເນາະ ກັບປະເດີບັດນີ້ເດີ. ນັ້ນແຫຼະ ຊ່ວງແລງໆ ຖ້ານະ ບາງເທື່ອກະຊິເຂົ້າມາຫາໃໝ່ເນາະ. ກິນເຂົ້າກິນນ້ຳກ່ອນ ຈັ່ງໄປ. ກິນມາແລ້ວກິນນີ້ ກິນຢູ່ຮ້ານເຈ້ອາລົມດີຫະ. ເຄີຍໄປນັ່ງກິນຢູ່ບໍ່ ຮ້ານເຈ້ອາລົມດີ? ບໍ່ເຄີຍ. ເຈົ້າຮູ້ຢູ່ບໍ່? ບໍ່ຮູ້. ບໍ່ຮູ້. ໂດຍ ຢູ່ບ້ານດົງນີ້ເດ້. ບໍ່ຮູ້. ສະແດງວ່າຍັງບໍ່ເຄີຍໄປກິນເນາະ ຢູ່ ບໍ່ເຄີຍ. ອັນນີ້ຮ້ານເຈ້ອາລົມດີຢູ່ບ້ານດົງນີ້ເນາະ. ບໍ່ເຄີຍ. ນ້ອງໄຊ ນ້ອງປູນານີ້ເຄີຍມາແລ້ວ. ໂດຍ ນ້ອງເອັດເຄີຍມານັ່ງກິນຢູ່ນີ້ແລ້ວ. ນ້ອງໄຊມາເລື້ອຍສຸດ ມາບ່ອຍ. ໂດຍ ມານຳທີມງານເລື້ອຍ ທັງນ້ອງໄຊເພິ່ນພີ່ນ້ອງ. ແຕ່ນ້ອງນ້ຳນີ້ຍັງບໍ່ທັນໄດ້ໄປເນາະ. ຍັງ. ຍັງບໍ່ທັນໄດ້ກິນຮ້ານເຝີ ຮ້ານເຈ້ອາລົມດີ ລາບ ແຕ່ວ່າລາບນີ້ທັງລຸງເຮີມ ທັງທີມງານຊື້ມາເລື້ອຍຢູ່ເນາະ. ໂດຍ ຮ້ານລາບເຈ້ອາລົມດີລະຫະ. ໂອເຄເນາະ. ໂດຍ ສະບາຍດີເດີ. ສະບາຍດີ ນ້ຳເດີ. ໂດຍ ໄປ ໄປເນາະພີ່ນ້ອງ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີເດີ. ໄປພີ່ນ້ອງ.